ສະບາຍດີທຸກຄົນ, ມາພົບພໍ້ກັບບ່າວວັນອີກເຊັ່ນເກົ່າເຊັ່ນເຄີຍເນາະທຸກຄົນເນາະ. ເຊິ່ງວ່າໃນຄລິບນີ້ ບ່າວວັນຊິພາທຸກຄົນໄປເບິ່ງວິທີຫາກິນແບບທຳມະຊາດເນາະທຸກຄົນ. ເຊິ່ງວ່າເຂົ້າປ່າຫານົກ, ຍິງນົກ, ຍິງກະຮອກ, ຍິງກະເລັນເນາະ, ເຫັນຫຍັງກະຍິງເນາະທຸກຄົນ. ເພາະວ່າເຮົາໃຊ້ຊີວິດຢູ່ປ່າ ຕ້ອງຫາເລາະຕາມປ່າຕາມດົງເນາະທຸກຄົນເນາະ. ເຊິ່ງວ່າຄລິບນີ້ເຮົາກະມາກັບພີ່ໃຫຍ່ເພິ່ນຄືເກົ່າເນາະທຸກຄົນ, ພີ່ໃຫຍ່ເພິ່ນນຳໜ້າຄືເກົ່າ, ເຮົາກະເປັນຜູ້ນຳຫຼັງເພິ່ນ. ຕອນນີ້ເຮົາກະໄດ້ເລາະເຂົ້າໄປໃນດົງເນາະ, ໄປໃນດົງ ບ່ອນທີ່ມັນແບບວ່າຕຶບໜາ ແລ້ວກະບ່ອນຊົງຊິມີກະຮອກ. ເຮົາກະໄດ້ເລາະຕາມພີ່ໃຫຍ່ເພິ່ນໄປເນາະ, ເພິ່ນເຂົ້າໄປດົງ ດົງກວ້າງໃຫຍ່ເດ້ທຸກຄົນ. ເຂົ້າໄປເບິ່ງວ່າຊິພໍ້ຮອກບໍ່, ຊິມີນົກ ມີຫຍັງໃຫ້ຍິງບໍ່ເນາະທຸກຄົນ. ຕອນນີ້ເຮົາກໍໄດ້ຍ່າງເຂົ້າໄປເລື້ອຍໆທຸກຄົນ, ເຂົ້າໄປເບິ່ງວ່າມັນຊິເຫັນບໍ່. ຄັນເຫັນກໍແມ່ນພີ່ໃຫຍ່ເພິ່ນຈະຍິງເນາະທຸກຄົນເນາະ. ເຫັນນົກກໍຍິງນົກ, ເຫັນກະເລັນກໍຍິງກະເລັນ, ເພາະວ່າຕອນນີ້ພີ່ໃຫຍ່ເພິ່ນກະເຫັນກະຮອກເນາະທຸກຄົນເນາະ, ເພິ່ນບອກໃຫ້ເຮົາຖ້າຢູ່ນອກ. ຕອນນີ້ເພິ່ນກຳລັງກຽມຊິຍິງທຸກຄົນ, ເຮົາໄດ້ຍ່າງເຂົ້າໄປຕາມຫຼັງເພິ່ນເນາະ. ຕອນນີ້ກະຕົກເນາະທຸກຄົນເນາະ, ແຕ່ວ່າກະຮອກມັນກະເລາະກິນໝາກໄມ້ຢູ່ນຳດົງບັກໃຫຍ່ທຸກຄົນ. ມັນເລາະຫາກິນ ມັນແບບວ່າມັນໄຕ່ໄປເລີຍນະ. ເຮົາກະເລາະເຫັນແລ້ວ ເຮົາກະມີແຕ່ພົກຍິງເອົາ, ເພາະວ່າຊ່ວງນີ້ກະໝາກໄມ້ກຳລັງເລີ່ມຊິເປັນແດ່, ບ່ອນໃດເປັນໄວກະແມ່ນນົກເຂົ້າຫຼາຍ, ບ່ອນໃດບໍ່ມີກະເລາະຫາແບບນີ້ເນາະທຸກຄົນເນາະ. ຕອນນີ້ກະຮຽບຮ້ອຍເນາະທຸກຄົນເນາະ. ໂຕບັກໃຫຍ່ທຸກຄົນ, ກະຮອກທາງບ້ານເຮົາໂຕບັກໃຫຍ່ດີເດ້. ຕອນນີ້ກະໄດ້ໂຕໜຶ່ງເນາະທຸກຄົນເນາະ, ໄດ້ໂຕໜຶ່ງແລ້ວ ເຮົາຈະເລາະໄປຫາອີກດົງໃໝ່. ດົງນີ້ກະໄດ້ໂຕໜຶ່ງ. ຕອນນີ້ກະພີ່ໃຫຍ່ເພິ່ນພໍ້ກະຮອກເນາະທຸກຄົນເນາະ, ພໍ້ກະຮອກ ມັນ ແຕ່ວ່າມັນຮ້ອງ ມັນຕື່ນຄົນຫັ້ນນະ ມັນຮ້ອງ, ແຕ່ວ່າເພິ່ນບອກໃຫ້ເຮົາຖ້າຢູ່ນອກເນາະທຸກຄົນ, ບໍ່ໃຫ້ໄປ ຢ້ານມັນຊິຕື່ນສຽງແລ້ວມັນຊິໄປ. ມີແຕ່ເພິ່ນເຂົ້າໄປຍິງ. ຕອນນີ້ເພິ່ນກຳລັງກຽມຊິຍິງທຸກຄົນ. ທຸກຄົນ ຍິງແລ້ວທຸກຄົນ, ຄືຊິຕົກເນາະທຸກຄົນເນາະ. ເຫັນເພິ່ນໝັ້ນໃຈເດ້, ເພິ່ນບອກໃຫ້ເຮົາໄປເອົາ. ຄືຊິຕົກແລ້ວ. ຕອນນີ້ເຮົາກໍໄດ້ຍ່າງເຂົ້າໄປຫາເພິ່ນເນາະທຸກຄົນ. ຕົກເນາະທຸກຄົນ, ຕົກເປັນທີ່ຮຽບຮ້ອຍ. ເພິ່ນວ່າຕົກແລ້ວ ຍ່າງໄປເອົາໂລດ ເພິ່ນວ່າ. ເຮົາກໍໄດ້ເຂົ້າໄປຫາເພິ່ນ ແລ້ວກໍໄດ້ເລາະຫາເອົາເນາະທຸກຄົນເນາະ, ເພາະວ່າມັນຄືຊິຖືກຈຸດໜັກແຫຼະ ມັນຈັ່ງບໍ່ໄປ ມັນຈັ່ງຕາຍບາດດຽວ. ຕອນນີ້ເຮົາກຳລັງຍ່າງເຂົ້າໄປຫາເນາະທຸກຄົນເນາະ. ຕອນນີ້ກຳລັງເລາະຫາເບິ່ງ ເພາະວ່າມັນກະເປັນປ່າຮົກແດ່, ເລາະຫາເບິ່ງກະຢາກຍາກແດ່ຈັກໜ່ອຍ. ເຫັນແລ້ວທຸກຄົນ ເດ້ ເດ້ ເປັນກະຮອກ ກະຮອກແດງທຸກຄົນ, ໂຕບັກໃຫຍ່ເດ້ກະຮອກແດງ. ເດ້ທຸກຄົນ ກະຮອກແດງ ໂຕບັກໃຫຍ່ ໂຕບັກໃຫຍ່ດີ. ຕອນນີ້ກະໄດ້ໂຕທີສອງເນາະທຸກຄົນເນາະ, ໄດ້ໂຕທີສອງແລ້ວ ເຮົາກະຈະໄປເລາະຕື່ມເນາະທຸກຄົນເນາະ, ໄປເລາະຫາບ່ອນໃໝ່ອີກ ກະລະຊິໂຊກອີກ. ເຮົາກະເລາະເຂົ້າຕາມປ່າຕາມດົງໄປເລື້ອຍໆ, ເພາະວ່າມັນກະຢູ່ເປັນຈຸດເປັນຈຸດທຸກຄົນ, ມັນກະບໍ່ສູ້ຫຼາຍ. ເຮົາເລາະເຂົ້າໄປດົງ ບາງບ່ອນກະບໍ່ເຫັນ ບາງບ່ອນກະພໍເຫັນຢູ່. ເຂົ້າດົງບໍ່ໃຫຍ່ມັນກະບໍ່ເຫັນ. ຕອນນີ້ພີ່ໃຫຍ່ເພິ່ນກຳລັງຊິຍິງນົກເນາະທຸກຄົນເນາະ, ນົກຈູ່ໆ ຜູ້ເນາະທຸກຄົນ. ຕອນນີ້ກະຍິງເປັນທີ່ຮຽບຮ້ອຍທຸກຄົນເນາະ, ຄືຊິຕົກທຸກຄົນ. ຕອນນີ້ເຮົາກໍໄດ້ລົງໄປເກັບເອົານົກເນາະທຸກຄົນເນາະ, ເພາະວ່າມັນຕົກແລ້ວ. ເຮົາໄດ້ຍ່າງເລາະລົງໄປເອົາ, ມັນກໍຢູ່ໄກເຕີບ. ທຸກຄົນ ເດ້ທຸກຄົນ ໂຕບັກໃຫຍ່ເຕີບທຸກຄົນ, ນົກຈູ່ໆ ຜູ້ ໂຕບັກໃຫຍ່ດີທຸກຄົນ. ຕອນນີ້ເຮົາກໍໄດ້ກຽມເລາະໄປຫາບ່ອນໃໝ່ເນາະທຸກຄົນເນາະ, ເລາະຕາມດົງໃໝ່ອີກ ກະລະຊິພໍ້ອີກ ກະລະຊິໄດ້ອີກຕື່ມ ພໍໄດ້ສາມສີ່ໂຕເນາະທຸກຄົນເນາະ, ພໍໄດ້ຕື່ມກັນໄປ ພໍໄດ້ກ້ອຍ. ເປັນຮ່ອງນ້ອຍໆ ເນາະທຸກຄົນເນາະ, ນ້ຳໃສງາມດີ ເຢັນດີຂະໜາດ, ນ້ຳຢູ່ພູ. ນ້ຳຮ່ອງຢູ່ພູນີ້ ນ້ຳມັນແບບເກືອບສ່ຳນ້ຳກ້ອນເນາະທຸກຄົນເນາະ, ແບບມັນເຢັນຄັກອີ່ຫຼີ, ທຳມະຊາດກໍເຢັນ, ຍ່າງນຳປ່ານຳດົງນີ້ກໍບໍ່ເມື່ອຍ. ທຸກຄົນ ພີ່ໃຫຍ່ເພິ່ນນະ ພໍ້ອີ່ຫຍັງເນາະ, ເພິ່ນກຳລັງຈອບເຂົ້າໄປທຸກຄົນ, ອາດຈະເປັນກະຮອກບໍ່ຈັກ. ເພິ່ນກຳລັງຈອບເຂົ້າໄປ, ເຮົາກໍໄດ້ຍ່າງຕາມຫຼັງເພິ່ນໄປ, ມໍ່ຫຼາຍເພິ່ນກໍບໍ່ໃຫ້ໄປເນາະ, ຢ້ານວ່າພໍ້ກະຮອກແລ້ວມັນຊິຕື່ນເຮົາ. ຕອນນີ້ພີ່ໃຫຍ່ເພິ່ນກຳລັງກຽມຍິງກະຮອກເນາະທຸກຄົນເນາະ, ວ່າເພິ່ນເຫັນເພິ່ນຈອບເຂົ້າໄປຫວ່າງຢ່ານນີ້. ຕົກໄປທີ່ຮອນທຸກຄົນເນາະ, ເຫັນໂຕຕົກຢູ່, ເຫັນໂຕມັນຕົກລົງຫວ່າງຢ່ານນີ້. ເດ້ທຸກຄົນ ກຳລັງເລາະຫາເນາະ. ນີ້ທຸກຄົນ ຕົກແລ້ວທຸກຄົນ. ກະຮອກໂຕບັກໃຫຍ່ທຸກຄົນ. ນີ້ ໂຕບັກໃຫຍ່ເດ້ທຸກຄົນ, ກະຮອກຢູ່ທາງນີ້. ໄດ້ແລ້ວກໍເອົາມາໂຊຈັກໜ່ອຍເນາະທຸກຄົນເນາະ. ຖືວ່າໝານເຕີບຢູ່ທຸກຄົນ, ໄດ້ສາມສີ່ໂຕ ສີ່ເທິງນົກເນາະທຸກຄົນເນາະ. ຕອນນີ້ເຮົາກໍໄດ້ເລາະໄປອີກເນາະທຸກຄົນເນາະ, ເລາະໄປເລື້ອຍໆ ລະອາດຈະພໍ້ອີກ. ທຸກຄົນ ຕອນນີ້ເພິ່ນກໍເຫັນກະເລັນເນາະທຸກຄົນເນາະ, ເພິ່ນຍິງກະເລັນ. ບໍ່ຖືກເນາະທຸກຄົນເນາະ, ມັນສູງຫຼາຍ. ເປັນກະເລັນນ້ອຍ ມັນຢູ່ສູງ ກໍເລີຍບໍ່ຢາກຖືກປານໃດ. ຕອນນີ້ເຮົາກໍຊິໄດ້ເຄຍເມືອເນາະທຸກຄົນເນາະ, ເພາະວ່າມັນກໍສວຍເຕີບແລ້ວ ກໍບໍ່ສູ້ເຫັນກະຮອກປານໃດ, ກໍເລີຍໄດ້ຊວນກັນເມືອທຸກຄົນ. ເລາະຫາເມືອເລີຍ ກະລະພໍ້ອີກ. ຖ້າມາເຊົ້າໆ ຫັ້ນ ອາດຈະເຫັນເນາະທຸກຄົນເນາະ, ຄັນມາສວຍແລ້ວກະ ມັນກະບໍ່ເຫັນ ເພາະວ່າມັນກະເລາະໄປທາງໃໝ່. ຕອນນີ້ເຮົາກຳລັງກຽມຍ່າງເມືອທຸກຄົນເນາະ, ພາກັນກັບທັບ ກັບບ່ອນພັກ. ເນາະທຸກຄົນ ຄລິບນີ້ກະຊິມີພຽງສ່ຳນີ້ເນາະທຸກຄົນເນາະ. ໃຜທີ່ເຂົ້າມາເບິ່ງກະຢ່າລືມກົດໄລ ກົດແຊ ກົດຕິດຕາມກັນເດີທຸກຄົນ ເພື່ອເປັນກຳລັງໃຈໃຫ້ເຮົາເຮັດຄລິບຕໍ່ໆໄປເນາະທຸກຄົນເນາະ. ເຮົາຈະເຮັດຄລິບແບບນີ້ໃຫ້ທຸກຄົນເບິ່ງເນາະ, ວິທີຫາກິນແບບທຳມະຊາດບ້ານນາເຮົາ ຢູ່ປ່າຢູ່ດົງ ຢູ່ພູຢູ່ຜາທຸກຄົນ. ຄລິບນີ້ກະຊິມີພຽງສ່ຳນີ້ເນາະທຸກຄົນເນາະ.